ເຮັດປົ່ນຊະກ່ອນ. ປົ່ນປາ ຫຼືວ່າປົ່ນຂຽດກໍໄດ້. ປົ່ນປາ. ມັນມືດຫຼາຍເວີຍ ມັນຄ່ຳລະ. ປົ່ນປາ ລາບລູກໝາກຈອງ. ບັງແມ່ຄົວເວີຍ. ຂັ້ນແລກຕ້ອງຕຳຊະກ່ອນພີ່ນ້ອງ. ໂອ້ຍເນາະ. ຊັດໆ. ນີ້ ໃສ່ປົ່ນປາລົງໄປ. ນ້ຳໜ້ອຍ. ກວ່າເຮົາຄືເປື້ອນແທ້ວະ? ເປື້ອນແລ້ວ ເຮົາຂົ້ວບໍ່ແລ້ວເນາະ. ຂົ້ວຈະເປັນ. ໂອ້ຍ ນ້ຳຍັງໜ້ອຍຢູ່ເນາະ. ເອົາຂຸ່ນໆ ນີ້ຈັ່ງແຊບ. ຊີມກ່ອນຈັ່ງໃສ່ຜັກ. ກໍໃສ່ອີກຢູ່ ນ້ຳໜ້ອຍ ນ້ຳໜ້ອຍເນາະ ບໍ່ໄດ້ສົດ. ພໍເບິດລະ ເບິດນ້ຳປາແດກລະ. ພໍດີ ພໍດີ. ໃສ່ລະເຂົ້າຂົ້ວ. ໃສ່ເຂົ້າຂົ້ວລົງໄປ. ປົ່ນໃສ່ໜ້ອຍດຽວພໍ ເຜັດ ຊິແສບທ້ອງ. ໃສ່ພິກເຍີະໆ. ໂອ້ຍ ມັນຊິແສບທ້ອງ ຊອຍເອົາ ໃສ່ເອົາ. ໂອ້ ຂະໜາດວ່າແຕ່ເວັນເນາະ ຄ່ຳ. ໂລຍຜັກຊີ. ຫອມເລີຍ ແກງຂົມກໍມີເດ້. ໂອ້ຍ ນ້ຳນົວໂພດ ໜ້ອຍໂພດ. ດີແລ້ວເນາະ ພໍດີແລ້ວ. ໃສ່ຖົ່ວຜັກຍາວຈັກໜ່ອຍ ມັນຈັ່ງແຊບ. ໃສ່ແລ້ວເດ້ ຊອຍໃສ່ກັນເບິດ. ຊີມນຳແດ່. ຂ້ອຍວ່າເຕີມເກືອອີກໜ້ອຍ ຫຼືວ່າຊັ້ນກໍໃສ່ນ້ຳປາເນາະ. ແຊບແລ້ວ. ແຊບ. ເຜັດປານໃດນະ. ເອົາອີກບໍ່? ຄົນນີ້ ບໍ່? ເອົາອີກບໍ່ເຜັດ? ແລ້ວ ແລ້ວພີ່ນ້ອງ ຖ້າເບິ່ງຕອນກິນມັນ. ແລ້ວ ມາແລ້ວ ມາແລ້ວ. ໂອ້ ໂອ້ ຕາຍ. ລາບໝາກຈອງພີ່ນ້ອງ ດີ ຮ້ອນໃນ. ພວກລູກພວກເຕົ້າມັນກໍບໍ່ຢາກດອກ ແຕ່ຂ້ອຍຊິກິນ. ໂອ້ຍ ໝໍ້ຍັງສັ່ນໃສ່ເດ້ເວະ. ມາເຈ້ຍ ເຈ້ຍ ໂອ້ຍ ຢ່າໄປແມ່ ໄປເອົາປີ້ງຊີ້ນໝູມຶງຕອນໜຶ່ງ ມາເປີດພັດລົມໃນກູຮ້ອນນະ ເຈ້ຍ. ຊີມ ຊີມກ່ອນ ຊີມກ່ອນ. ໜ້ອຍຢູ່ບໍ່? ແຊບ. ກຳລັງດີ ແຊບ ແຊບ ແຊບ. ຢ່າ ໄປເອົາຊະຕິລະ ປີ້ງຊີ້ນໝູຕອນໜຶ່ງຢູ່ໃນກະຖົງຫັ້ນ ຈົ່ງໄວ້ມຶງໃນຕູ້ຫັ້ນ. ຫ້ວຍ ຄັນໄປເອົາກໍແບ່ງເຄິ່ງກັນແລ້ວ ຄັນຂອງປິວມັນໄປເອົາ. ເອີຍ ລົດມາ ເອີ ສະຫວັດດີພີ່ນ້ອງ ດຽວຊິກິນໂຊໃຫ້ເບິ່ງ. ດຽວຊິກິນໂຊໃຫ້ເບິ່ງ. ໂອ້ຍ ແຊບເນາະ. ແຊບຫຼາຍ ແຊບຫຼາຍ. ກິນແຕ່ປາເລີຍ. ນັ່ງນອນເລີຍ.